ສະຫະພັນແມ່ຍິງລາວ ເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຄັ້ງທີ 9 ທີ່ແຂວງຈຳປາສັກ. ວັນທີ 16 ມີນານີ້ ທີ່ສະໂມສອນຫຼັກ 4 ແຂວງຈຳປາສັກ, ຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ໄດ້ຈັດກອງປະຊຸມເຜີຍແຜ່ຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ໂດຍມີທ່ານນາງ ອາລີ ວົງນໍບຸນທຳ ກຳມະການສູນກາງພັກ, ປະທານສູນກາງສະຫະພັນແມ່ຍິງລາວ ເປັນປະທານ ພ້ອມດ້ວຍຄະນະນຳ ແລະ ຕົວແທນສະມາຊິກເຂົ້າຮ່ວມ. ໃນກອງປະຊຸມ, ທ່ານນາງ ວັນຄຳ ແສງສະຫວ່າງ ຮອງປະທານສະຫະພັນແມ່ຍິງແຂວງ ໄດ້ລາຍງານສະພາບການດຳເນີນວຽກງານພາຍໃນແຂວງ ໂດຍຊີ້ໃຫ້ເຫັນວ່າ ປັດຈຸບັນສະຫະພັນແມ່ຍິງແຂວງຈຳປາສັກມີສະມາຊິກ 103,789 ຄົນ, ມີ 3,429 ໜ່ວຍ ແລະ 992 ຮາກຖານ, ພ້ອມທັງມີຄະນະນຳທຸກລະດັບທີ່ເຂັ້ມແຂງໃນການຊີ້ນຳວຽກງານຢ່າງມີປະສິດທິຜົນ. ຫຼັງຈາກນັ້ນ, ທ່ານນາງ ອາລີ ວົງນໍບຸນທຳ ໄດ້ເຜີຍແຜ່ຜົນສຳເລັດສຳຄັນຂອງກອງປະຊຸມໃຫຍ່ຄັ້ງທີ 9 ເຊິ່ງໄດ້ຈັດຂຶ້ນໃນວັນທີ 9 ຫາ 10 ກັນຍາ ປີ 2025 ທີ່ຜ່ານມາ, ໂດຍມີຜູ້ແທນ 373 ສະຫາຍ ເປັນຕົວແທນໃຫ້ສະມາຊິກກວ່າ 1,600,000 ກວ່າຄົນທົ່ວປະເທດ. ກອງປະຊຸມໄດ້ຮັບຮອງເນື້ອໃນສຳຄັນເຊັ່ນ ການກຳນົດທິດທາງ 5 ປີ ກໍຄືປີ 2026 ຫາປີ 2030 ແລະ ວິໄສທັດຮອດປີ 2035. ແຜນພັດທະນາແມ່ຍິງມີເກົ້າເປົ້າໝາຍ, 31 ແຜນວຽກຈຸດສຸມ ແລະ 144 ວຽກງານ, ພ້ອມທັງຮັບຮອງກົດລະບຽບ ແລະ ຄຳຂວັນ ພັດທະນາຄວາມສະເໝີພາບຍິງຊາຍ ຕິດພັນກັບການພັດທະນາປະເທດ ຄວບຄູ່ກັບຂໍ້ແຂ່ງຂັນ 3 ດີ. ນອກຈາກນັ້ນ, ກອງປະຊຸມຍັງໄດ້ເລືອກຕັ້ງຄະນະນຳສູນກາງສະໄໝໃໝ່ 61 ທ່ານ, ໂດຍມີທ່ານນາງ ອາລີ ວົງນໍບຸນທຳ ເປັນປະທານ ແລະ ມີຮອງປະທານສາມທ່ານ. ໃນໂອກາດດຽວກັນ, ກອງປະຊຸມຍັງໄດ້ຮັບຟັງຄຳໂອ້ລົມຊີ້ນຳຂອງສະຫາຍ ບຸນທອງ ຈິດມະນີ ທີ່ໄດ້ຍ້ອງຍໍບົດບາດຂອງແມ່ຍິງລາວໃນການຮ່ວມພັດທະນາຊາດຢ່າງໂດດເດັ່ນ. ການຈັດກອງປະຊຸມຄັ້ງນີ້ເປັນການສືບຕໍ່ເຜີຍແຜ່ ແລະ ກຳແໜ້ນເນື້ອໃນມະຕິກອງປະຊຸມໃຫຍ່ໃຫ້ຄະນະນຳ ແລະ ສະມາຊິກໃນທົ່ວແຂວງເຂົ້າໃຈຢ່າງເລິກເຊິ່ງ ເພື່ອນຳໄປຜັນຂະຫຍາຍ ແລະ ປະຕິບັດໃຫ້ເກີດຜົນເປັນຈິງ.